ເຈົ້າຍິງໄອໂກະມີກຳນົດເດີນທາງມາຢ້ຽມຢາມ ສປປ ລາວ ເປັນເວລາ 6 ມື້ ຕັ້ງແຕ່ວັນທີ 17 ພະຈິກນີ້ ເພື່ອເສີມສ້າງຄວາມສຳພັນອັນຍາວນານລະຫວ່າງສອງປະເທດ, ຕາມລາຍງານຂອງ The Japan Times. ການຢ້ຽມຢາມເທື່ອນີ້ມີຄວາມສຳຄັນເປັນພິເສດ ເນື່ອງຈາກເປັນການສະຫຼອງວາລະຄົບຮອບ 70 ປີ ແຫ່ງການສະຖາປະນາຄວາມສຳພັນທາງການທູດລະຫວ່າງຍີ່ປຸ່ນ ແລະ ສປປ ລາວ, ອີກທັງຍັງຖືເປັນການມາຢ້ຽມຢາມຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງເຈົ້າຍິງໄອໂກະອີກດ້ວຍ. ເຈົ້າຍິງຈະເຂົ້າພົບເພື່ອຫາລືກັບບັນດາຜູ້ນຳຂອງ ສປປ ລາວ, ລວມເຖິງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງ ສປປ ລາວ, ພ້ອມທັງຈະມີການຈັດງານລ້ຽງຕ້ອນຮັບທີ່ນະຄອນຫຼວງວຽງຈັນ ເພື່ອສະແດງເຖິງມິດຕະພາບອັນແໜ້ນແຟ້ນລະຫວ່າງທັງສອງຊາດ. ນອກຈາກນີ້, ເຈົ້າຍິງໄອໂກະຍັງຈະເດີນທາງໄປຢ້ຽມຊົມໂຄບໃນນະຄອນຫຼວງວຽງຈັນ ເພື່ອສຶກສາຜົນກະທົບຈາກວັດຖຸລະເບີດທີ່ຍັງບໍ່ແຕກເຊັ່ງ ຕົກຄ້າງມາຕັ້ງແຕ່ສະໄໝສົງຄາມອິນດູຈີນ ແລະ ພ້ອມພົບປະກັບຜູ້ເຮັດວຽກຊ່ວຍເຫຼືອຜູ້ປະສົບໄພ, ລວມໄປເຖິງຜູ້ເຮັດວຽກກ່ຽວກັບການເກັບກູ້ລະເບີດ. ຫຼັງຈາກນັ້ນ, ເຈົ້າຍິງຈະເດີນທາງໄປແຂວງຫຼວງພະບາງ ເພື່ອຢ້ຽມຊົມພິພິທະພັນສະຖານແຫ່ງຊາດ ແລະ ພົບກັບເຈົ້າແຂວງຫຼວງພະບາງ, ຊຶ່ງມີຊື່ສຽງດ້ານມໍລະດົກທາງວັດທະນະທຳ, ຄາດວ່າຈະເປັນໜຶ່ງໃນຈຸດສຳຄັນຂອງການສະເດັດລົງມາຢ້ຽມຢາມໃນເທື່ອນີ້. ກ່ອນຈະເດີນທາງກັບປະເທດໃນວັນທີ 22 ພະຈິກນີ້, ເຈົ້າຍິງໄອໂກະຈະພົບກັບປະຊາກອນຍີ່ປຸ່ນໃນ ສປປ ລາວ, ລວມເຖິງປະຊາຊົນລາວທີ່ມີຄວາມສຳພັນໃກ້ຊິດກັບປະເທດຍີ່ປຸ່ນ. ການຢ້ຽມຢາມຄັ້ງນີ້ຖືເປັນຄັ້ງທີຫ້າຂອງລາຊະວົງຍີ່ປຸ່ນທີ່ເດີນທາງມາຢ້ຽມຢາມ ສປປ ລາວ, ຊຶ່ງສະທ້ອນເຖິງຄວາມສຳພັນທາງການທູດ ແລະ ວັດທະນະທຳທີ່ແໜ້ນແຟ້ນຢ່າງຕໍ່ເນື່ອງລະຫວ່າງທັງສອງຊາດ. ເມື່ອຕົ້ນປີທີ່ຜ່ານມາ, ສປປ ລາວ ແລະ ຍີ່ປຸ່ນໄດ້ຍົກລະດັບຄວາມສຳພັນຂຶ້ນເປັນຫຸ້ນສ່ວນຍຸດທະສາດຮອບດ້ານ ເພື່ອສະເຫຼີມສະຫຼອງວາລະຄົບຮອບ 70 ປີຄວາມສຳພັນທາງການທູດ, ໂດຍລະຫວ່າງການຢ້ຽມຢາມກຸງໂຕກຽວຂອງນາຍົກລັດຖະມົນຕີເມື່ອເດືອນມັງກອນທີ່ຜ່ານມາ, ທັງສອງຝ່າຍໄດ້ຕົກລົງເສີມສ້າງຄວາມຮ່ວມມືທາງເສດຖະກິດ, ການເຊື່ອມໂຍງທາງການບິນໂດຍຕົງ, ການຄ້າ, ການລົງທຶນ, ການພັດທະນາຊັບພະຍາກອນ ແລະ ການເກັບກູ້ວັດຖຸລະເບີດທີ່ຍັງບໍ່ທັນແຕກ. ອີກທັງຍັງກຳນົດໃຫ້ປີ 2025 ເປັນປີແຫ່ງມິດຕະພາບລາວຍີ່ປຸ່ນອີກດ້ວຍ.